ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການ Smile Kitchen ຊິມໄປຍິ້ມໄປກັບພວກເຮົາສອງຄົນ. ສະບາຍດີ ຊຳນາ. ສະບາຍດີ ນິມ. ໂດຍ ມາພົບມາພໍ້ກັນອີກແລ້ວ ພໍ້ກັນທຸກອາທິດເລີຍ ສຳລັບລາຍການ Smile Kitchen ຂອງພວກເຮົາເນາະ. ແຕ່ລະອາທິດມີເມນູເດັດໆ ມາໃຫ້ທຸກຄົນນີ້ໄດ້ຮຽນຮູ້ ປຸງແຕ່ງໄປພ້ອມໆກັນ ໂດຍເຊຟນາ ແລ້ວກໍຜູ້ຊ່ວຍນິມ. ໂດຍເນາະ ມື້ນີ້ເຮົາມີເມນູທີ່ວ່າເດືອດໆ ເຜັດໆ ເຜັດໆ ເພາະວ່າແຂກຮັບເຊີນຂອງພວກເຮົາເປັນໜຸ່ມທີ່ວ່າເຜັດ ໆ. ເຮົາຖືວ່າເມນູນີ້ເປັນເມນູປະຈຳຊາດຄົນລາວເຮົາ. ໂດຍ ທຸກຄົນຕ້ອງຮູ້ເມນູຕົວນີ້ເນາະ. ໂດຍ ເພາະວ່າເປັນອາຫານທີ່ວ່າກິນຕອນໃດກໍໄດ້ ເດິກດື່ນທ່ຽງຄືນຊິເຂົ້າໄປນອນ ຍາມໃດກໍໄດ້ ຍັງຢາກກິນໄດ້ອີກ. ເນາະ ເພາະວ່າແຂກຮັບເຊີນຂອງເຮົາຄົນນີ້ເນາະ ບໍ່ວ່າຈະເປັນທັງດຸເດືອດທັງເລື່ອງໜ້າຕາ ແມ່ນບໍ່? ເລື່ອງຜົນງານ ເລື່ອງແບບທຸກສິ່ງທຸກຢ່າງ. ເອົາເປັນວ່າມາພົບກັບເພິ່ນເລີຍດີກວ່າເນາະ ກັບໜຸ່ມວິນລີ. ສະບາຍດີ ສະບາຍດີ ສະບາຍດີ. ໂອ້ ຫຼໍ່ເຫຼົາຜະລຶກຜະລ່ຳ. ໂອ້ ບໍ່ໄດ້ຫຼໍ່ທຳມະດາ ຫຼໍ່ຜະລຶກຜະລ່ຳ. ເດືອດອີ່ຫຼີ ເດືອດທັງກອງຖ່າຍກັນເລີຍເນາະ. ດຽວຂໍຢູ່ໃກ້ໆໄດ້ບໍ່ ໃຫ້ຄົນຫຼາຍໆຄົນອິດສາ. ຖືວ່າລາຍການເຮົາເປັນກຽດໄດ໋ ມື້ນີ້ໄດ້ໂຕເພິ່ນມາເຂົ້າຄົວກັບພວກເຮົາ. ເປັນກຽດຄືກັນ. ໂດຍ ມື້ນີ້ຊິເຮັດເມນູຫຍັງໃຫ້ຊິມ ເຊຟ? ທຳມະດາເມນູຂອງເຮົານີ້ມັນຊິເປັນເມນູທີ່ວ່າທຸກຄົນຮູ້ຈັກ ໄວລຸ້ນ ໂດຍສະເພາະໄວລຸ້ນເນາະ ຊິມັກກິນຫຼາຍ. ເປັນອາຫານກິນຫຼິ້ນກໍໄດ້ ອາຫານຂຶ້ນຕັ້ງໂຕະກິນເຂົ້າກໍໄດ້ ເດິກໆ ຜູ້ໃດເມົາມາກໍສາມາດກິນໄດ້. ແຕ່ວ່າຍ້ອນວ່າເຮົາວ່າເຮົາມີໜຸ່ມທີ່ວ່າເພິ່ນດຸເດືອດຈັ່ງຊີ້ ເຮົາກໍຕ້ອງເປັນທະເລເດືອດໄປເລີຍເນາະ. ອໍ ໂດຍ ເປັນເຄື່ອງທະເລ. ໃຊ້ຊື່ເມນູນີ້ວ່າຕຳທະເລເດືອດ ຕຳທະເລເດືອດເນາະ. ເດືອດ. ໂອ້ ຕຳທະເລເດືອດ. ໂດຍເນາະ ວັດຖຸດິບຫຼັກຂອງພວກເຮົາກໍຈະງ່າຍໆ ທີ່ຂາດບໍ່ໄດ້ກໍຈະແມ່ນນີ້ເລີຍເນາະ ປາແດກ. ອາຫານຫຼັກ ປາແດກເນາະ. ກິນປາແດກໄດ້ບໍ່? ກິນ ກິນ. ລາງເທື່ອຄົນຫຼໍ່ເພິ່ນບໍ່ກິນເດ້. ໂອ້ ໜ້າຕາຊິກິນ ເຮົາກິນ ກິນ ໄປກັບເຊຟໄດ້ ໜ້າຕາຝຣັ່ງ ແຕ່ວ່າກໍມັກອາຫານລາວເນາະ. ໂອ້ ໜ້າຕາຝຣັ່ງ ດຽວເດີ. ໂອເຄ ອາຫານມື້ນີ້ເຮົາຊິແມ່ນຕຳ ຫຼັກໆເຮົາກໍຈະຕ້ອງມີເລີ່ມຕົ້ນດ້ວຍໝາກຫຸ່ງເນາະ. ໂດຍ ໝາກຫຸ່ງ ເຮົາອາດຊິໃສ່ແຄຣອດເຂົ້າໄປໜ້ອຍໜຶ່ງ ເພື່ອເພີ່ມສີສັນ ປະສົມປະສານກັນເນາະ ໂອເຄ ເພື່ອເພີ່ມສີສັນ. ແຕ່ວ່າຈຸດເດັ່ນຂອງເຮົາກໍມີເຄື່ອງທະເລທີ່ເຮົາຊິຕຳ ແຕ່ເຮົາຕ້ອງມາລວກກ່ອນເນາະ. ໃນມື້ນີ້ພິເສດຂອງເຮົາຊິລວກເຄື່ອງທະເລນີ້ ເຮົາຊິໃສ່ນ້ຳສົ້ມສາຍຊູໜ້ອຍໜຶ່ງ. ເປັນຫຍັງຄືໃສ່ນ້ຳສົ້ມສາຍຊູ? ນ້ຳສົ້ມສາຍຊູຂອງຄິວພີເປັນສິ່ງໜຶ່ງທີ່ວ່າເວລາເຮົາລວກອາຫານທະເລ ເຮົາຢາກໃຫ້ມັນຄົງຄວາມກອບ ເຮົາອາດຊິຫຍິບບັກນາວກໍໄດ້ ແຕ່ວ່າເຊຟຮູ້ສຶກວ່າໃສ່ນ້ຳສົ້ມສາຍຊູຕົວນີ້ແລ້ວລະ ເນື້ອມັນເດ້ງດີ. ເຕັກນິກຄວາມກອບ ຫາກໍຮູ້ແລ້ວນີ້. ແມ່ນລະ. ໂດຍ ໃສ່ຫຼາຍບໍ່? ບ່ວງໜຶ່ງບໍ່ ຫຼືວ່າຈັ່ງໃດ? ໃສ່ໜ້ອຍດຽວ ໃສ່ໜ້ອຍດຽວ ແຕ່ວ່າເຮົາກໍຊິໃສ່ເກືອເຂົ້າໄປໜ້ອຍໜຶ່ງໃນນ້ຳເນາະ. ປົກກະຕິວິນລີນີ້ເປັນຄົນມັກເຂົ້າຄົວບໍ່? ມັກເຂົ້າຄືກັນ. ມັກເຂົ້າໄປເຮັດຫຍັງ? ເຂົ້າໄປເບິ່ງ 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 ເຂົ້າໄປເບິ່ງ. ຮູ້ສຶກວ່າມາຮຽນແບບອາຫານແລ້ວຊິຕຳໃຫ້ໃຜກິນເນາະ? ໂດຍ ໂດຍ. ຕ້ອງມີຄົນຕຳໃຫ້ກິນແນ່. ໂອ້ ໂດຍທັນທີເລີຍນີ້ ສະແດງວ່າມີຜູ້ຊິຕຳໃຫ້ກິນແມ່ນບໍ່? ກຳລັງຮຽນຢູ່ ກຳລັງຮຽນຢູ່. ບໍ່ ຕອນນີ້ຊິຕຳໃຫ້ໃຜກໍຢ່າ ແຕ່ວ່າຕອນນີ້ຕຳໃຫ້ນິມກັບເຊຟກິນກ່ອນ. ເພາະວ່າ ຈະໄດ້ຮູ້ວ່າວິນລີເປັນຄົນແຮງຫຼາຍຫຼືແຮງໜ້ອຍກໍຕອນນີ້ແຫຼະ. ໂອ້ ປົກກະຕິເມນູທີ່ວ່າວິນລີເຮັດເປັນນີ້ເປັນເມນູອີ່ຫຍັງ? ບໍ່ຮູ້ເຖິງຄວາມ ເອີ້ນວ່າຫຍັງ ຄວາມຍາກໃນການເຮັດອາຫານເນາະ. ສ່ວນຫຼາຍມັກກິນເຫຼືອ. ກິນເຫຼືອ. ໄປຮຽນຕ່າງປະເທດປັບ ເຮົາເຮັດເອງ 2 ຊົ່ວໂມງ ຄ່ອຍໆຕຽມນັ້ນຕຽມນີ້ ເຮັດມາກໍຍັງບໍ່ແຊບເທົ່າພໍ່ເຮັດ ຍັງບໍ່ແຊບເທົ່າຄົນຢູ່ບ້ານເຮັດ. ເຮົາກໍເລີຍຮູ້ສຶກວ່າ ໂອ້ ອັນນີ້ເຮົາຕ້ອງໄດ້ຮຽນຮູ້. ແມ່ນ. ແຕ່ວ່າເຮົາເຮັດເອງນີ້ເຮົາພູມໃຈຫຼາຍເດ້. ແມ່ນ ແມ່ນບໍ່? ພູມໃຈ. ເຮົາກໍເລີຍຄິດວ່າເຮົາຕ້ອງກິນໃຫ້ມັນເບິດ. ກິນໃຫ້ມັນເບິດ. ແຕ່ວ່າ ຕັ້ງແຕ່ນັ້ນກໍປ່ຽນເລີຍ ກິນໃຫ້ມັນເບິດທຸກຢ່າງ. ໂດຍ ແຕ່ວ່າ 2 ຊົ່ວໂມງນີ້ດົນເກີນໄປເນາະ. ຖາມວ່າແຊບບໍ່? ກໍບໍ່ແຊບນັ້ນ ເພາະວ່າເຮົາເຮັດເອງເດ້. ອາຫານຂອງເຮົາຊິແຊບໄດ້ກໍເມື່ອເວລາທີ່ເຮົາປຸງແຕ່ງ ເຮົາໃສ່ໃຈເຂົ້າໄປ. ໂດຍ. ແລ້ວກະເປັນສິ່ງທີ່ວ່າເຮົາສາມາດໃຫ້ມັນອອກມາຕາມອາລົມຂອງເຮົາເລີຍ. ແມ່ນ. ຢ່າລືມເດ້ ຄັນອາລົມບໍ່ດີ ຕ້ອງມາເຄັມເລີຍ. ແມ່ນບໍ່? ແຕ່ວ່າອາລົມດີອອກມາຊິແຊບ. ໂດຍ. ສະນັ້ນລາຍການຂອງເຮົາຈະແມ່ນກິນໄປຕ້ອງຍິ້ມໄປ. ຄັນກິນໄປແລ້ວບໍ່ຍິ້ມ ສະແດງວ່າບໍ່ແຊບ. ສົມລາຍການເນາະ Smile Kitchen. ປົກກະຕິແລ້ວເປັນຄົນມັກກິນສົ້ມຫວານ ຫຼືວ່າສົ້ມນົວແບບໃດ? ມັກສາມລົດເລີຍ. ສົ້ມຫວານ ນົວໜ້ອຍໜຶ່ງ ນົວໜ້ອຍໜຶ່ງ ແລ້ວກະບໍ່ນົວຫຼາຍເນາະ. ນົວນີ້ແມ່ນນົວມືຕົວເອງ. ບອກເລີຍແມ່ນບໍ່? ເປັນຈັ່ງໃດ? ນ້ຳລາຍແຕກ. ສັນສວຍງາມເນາະ ຄັນວ່າມີແຄຣອດເຂົ້າໄປນຳເນາະ. ແມ່ນ ຈະມີແຄຣອດເຂົ້າໄປນຳ. ອັນນີ້ເຮົາລ້າງສະອາດແລ້ວເນາະ ຫອຍເຮົາ ແລ້ວກະມີປາໝຶກ ແລ້ວຊິມີກຸ້ງ ສາມຢ່າງ. ອັນນີ້ເປັນຜັກໜຶ່ງທີ່ວ່າ ຫອມເປ ຫອມເປ ສ່ວນຫຼາຍຄົນຊິເອົາໄປກິນແຕ່ກັບລາບ ແຕ່ວ່າກິນກັບຕຳບັກຫຸ່ງທີໜຶ່ງ. ນີ້ ແລ້ວແລ້ວ ນີ້ໜ້າຕາເປັນຈັ່ງໃດ? ພໍໄດ້ຢູ່ບໍ່ເຊຟ? ພໍໄດ້ຢູ່ບໍ່? ໜ້າຕາຄື ໜ້າຕາດີ ໜ້າຕາດີ. ໂອ້ ເຫັນສີສັນແລ້ວຢາກກິນ. ເຮົາຊິມເນາະ ເຮົາຊິມເນາະ. ວ່າແບບນີ້ຕ້ອງມີຄົນຄຽດອີກເດີ ຊີມຕາມຊົມ. ຊີມ ຊີມເອົາ ເຈົ້າ ເຈົ້າ ເຈົ້າ. ດຽວຊີມນຳກັນ. ພໍໄດ້ຢູ່ບໍ່ເຊຟ? ໃຫ້ຄະແນນດູ ໃຫ້ຄະແນນ. ໃຫ້ໄປເລີຍ 10 ເນາະ. ເພາະວ່າອັນນີ້ເພິ່ນຕຳແບບນີ້ນີ້ ໄປຂາຍໃສຜູ້ໃດກໍຕ້ອງແລ່ນມາຊື້ເລີຍ. ໂດຍ ເຄື່ອງໜັກຂະໜາດນີ້. ໂອ້ ຂອບໃຈເດີເຊຟ ສອນຊີວິດ. ແຕ່ວ່ານີ້ວ່າຄືຊິບໍ່ແຊບປານໃດ ເພາະວ່ານີ້ຊີມຄຳທີສອງແລ້ວ ເນາະ. ຂອບໃຈຫຼາຍ ໆ. ເປັນຈັ່ງໃດແດ່ວິນລີ ການເຂົ້າຄົວກັບລາຍການ Smart Kitchen ຂອງພວກເຮົາ? ໂດຍ ໄດ້ຫຍັງແດ່? ຖືວ່າໄດ້ຄວາມຮູ້ໃໝ່ເນາະ ໃນການໃຊ້ນ້ຳສົ້ມສາຍຊູ ນັ້ນລະ ເຮັດໃຫ້ຄົງຄວາມກອບ ຄວາມກອບ ຂອງເນື້ອ ແລະ ລົດຄວາມຄາວຂອງເຄື່ອງທະເລ. ແມ່ນ ຄວາມຄາວ ນັ້ນລະ. ເຈົ້າ ນັ້ນລະ. ອັນນີ້ວ່າຕ້ອງໄປບອກແມ່ບ້ານນັ້ນແຫຼະ ວ່າຕ້ອງໃຊ້. ຕ້ອງໃຊ້ ໂດຍເນາະ ໂດຍ ໃຊ້ນ້ຳສົ້ມສາຍຊູຂອງ QP ແລ້ວກໍໄດ້ຮູ້ຂັ້ນຕອນເນາະ ໃນການໃສ່ຫຍັງກ່ອນ. ໃສ່ຫຍັງກ່ອນ. ແມ່ນ ເຈົ້າ ໃສ່ຫຍັງກ່ອນ ຕຽມຕົວໃດກ່ອນ. ເຈົ້າ. ນີ້ ດຽວສຸດທ້າຍນີ້ເຮົາມີຂອງຝາກໃຫ້ກັບວິນລີເນາະ. ໂອ້ ມີຂອງຝາກອີກຫວາ? ມີ ລາຍການ ເນາະ ຈາກ ມີຂອງຝາກ ອັນນີ້ເປັນວາຍຈາກປະເທດຝຣັ່ງເສດ. ໂອ້ ຂອບໃຈຫຼາຍໆ. ຈາກຮ້ານສະມາຍດີ. ເຈົ້າ ເຈົ້າ ຕ້ອງໄປຊີມເບິ່ງເນາະ. ອັນນີ້ເປັນວາຍ ເອົາໄປຕ້ອນພໍ່ກໍໄດ້ ເພາະເພິ່ນເປັນນັກເຮັດອາຫານ ເພິ່ນຕ້ອງຮູ້ຈັກວ່າວາຍນີ້ເຂົາຊິກິນກັນ. ໂດຍ ຂອບໃຈຫຼາຍໆເດີ ເນາະ ຂອບໃຈ. ແລະ ສຸດທ້າຍນີ້ຢາກໃຫ້ວິນລີນີ້ຝາກຜົນງານແດ່ວ່າຕອນນີ້ກຳລັງເຮັດຫຍັງຢູ່ ຝາກຕິດຕາມໄດ້ແນວໃດ? ໂດຍສຳລັບຜົນງານຂອງວິນລີເນາະ ກະໄດ້ປ່ອຍ MV ເພງເນາະ ຢາກກັບໄປວັນນັ້ນເນາະ ທາງ YouTube ແລ້ວກະແຟນເພຈຂອງວິນລີເນາະ. ຂອບໃຈທີ່ວ່າກົດໄລ ກົດແຊ ແລ້ວກະຄອມເມັນ ຝາກເຂົ້າໄປເນາະ ເຊຍອັບວິນລີແດ່ ແລ້ວກະຝາກກົດໄລ ກົດແຊຕື່ມອີກແດ່ເດີ ໃຫ້ໄດ້ຫຼາຍໆວິວເລີຍ. ແລ້ວກະໄວໆນີ້ເນາະ ເປັນການລ່າສຸດເລີຍແມ່ນການປ່ອຍ MV ເນາະ ເພງໂປຣເຈັກສາມຄົນເຮົາເນາະ ເພງຄິດຮອດເຫຼືອເກີນ. ຝາກເຂົ້າໄປກົດໄລ ກົດແຊ ໄປເຊຍອັບແດ່ເດີ. ແລ້ວກະຊິມີຜົນງານເດີນແບບທັງພາຍໃນປະເທດ ແລ້ວກະຕ່າງປະເທດນຳ. ຈະໄດ້ຕິດຕາມກັນເນາະ. ແມ່ນລະ ຢູ່ທີ່ປະເທດເພື່ອນບ້ານ ແລ້ວກະຢູ່ທີ່ມາເລເຊຍ. ເຈົ້າ ປະມານນີ້. ໂດຍ ຢ່າລືມຕິດຕາມໜຸ່ມຄົນນີ້ແດ່ເນາະ ທັງໜ້າຕາດີ ແລ້ວກະທັງເກັ່ງ ທຳງານຫຼາກຫຼາຍກັນເລີຍເນາະ. ເອົາໄວ້ໄປເດີນແບບມາໝົດດັງໆ ແລ້ວມາຫາລາຍການເຮົາອີກ. ໂດຍ ກິນອັນໃດລະ ໄດ້ ຊິພາເຮັດເລີຍ. ສັນຍາແລ້ວເດີ ເຮົາຊິມາອີກ. ໂດຍ ຕ້ອງຂໍຂອບໃຈວິນລີອີກເທື່ອໜຶ່ງ. ໂດຍ ຂອບໃຈຫຼາຍໆ ມາຮອດລາຍການຂອງ ຂອບໃຈເຊຟເດີ. ໂດຍ ມາຮອດຕອນນີ້ລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວເນາະ. ກ່ອນຈາກລາກັນໄປ ຕ້ອງຂໍຂອບໃຈນີ້ເລີຍ ນ້ຳຊອດ QP ເປັນໄດ້ທັງນ້ຳຈິ້ມ ແລະ ນ້ຳສະຫຼັດໃນຂວດດຽວເນາະ ແລະ ຕ້ອງຂໍຂອບໃຈບາຊາບີ ເປັນຕະຫຼາດໃຫຍ່ທີ່ສຸດໃນ ສປປ ລາວ ຂອງພວກເຮົາເລີຍກໍວ່າໄດ້. ຂໍຂອບໃຈເຊຊີ ສູນຮວມຜະລິດຕະພັນເຄື່ອງໃຊ້ພາຍໃນເຮືອນ ແລະ ກໍຂໍຂອບໃຈ ດາຕາຄອມ ບໍລິສັດ IT ຂອງເພິ່ນມີຄົບທຸກຢ່າງເນາະ ຖ້າໃຜຕ້ອງການ. ແລະ ຕ້ອງຂໍຂອບໃຈສະຖານທີ່ຖ່າຍທຳໃນມື້ນີ້ ວິນລາແອໂບນັ້ນເອງ ແລະ ຕ້ອງຂໍຂອບໃຈທ່ານຜູ້ຊົມທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາ. ສຳລັບມື້ນີ້ ສາມຄົນພວກເຮົາລາກັນໄປກ່ອນ. ສະບາຍດີ. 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 Smile Kitchen ເຈີກັນ.